ຜູ້ບ່າວ. ບໍ່ມີຜູ້ບ່າວມາ. ຕິດປ້າຍໃສ່ທາງນີ້ກໍຄົນທ່ຽວຢູ່ ປະກາດດ່ວນ ບ້ານນີ້ມີສາວໂສດ ຢາກໄດ້ຜົວຕອນນີ້. ຄົນ ເຮົາມາຖາມຂ່າວ ຖາມຂ່າວຂອງສາວທີ່ວ່າມີໜຸ່ມໄທມາໝັ້ນມາໝາຍໄວ້ເດີທຸກຄົນເດີ. ຄືເຮືອນຫຼັງນີ້ແຫຼະທຸກຄົນ ຕໍ່ໜ້າເຮົານີ້ແຫຼະ ຄືມີໜຸ່ມໄທເອົາມາໃສ່ຂອງກາງໄວ້ແລ້ວ ຄັນເປັນພາສາບຣູແທ້ນີ້ເອີ້ນວ່າໃສ່ຂອງກາງ. ເອົາເງິນມາຈຳໄວ້ນະທຸກຄົນນະ ມາມັດຈຳໄວ້ຢູ່ 10 ລ້ານເດີ. ເອົາ ທຸກຄົນ ທັກທາຍສະບາຍດີຍາມແລງເດີທຸກຄົນເດີ. ຕອນນີ້ກະເວລາ 15 ໂມງກວ່າໆແລ້ວທຸກຄົນເດີ ກະບັນຍາກາດຄຶ້ມໆ ຝົນໃກ້ຊິຕົກທຸກຄົນ. ກະເຮົາຈັກເຮົາຊິຢູ່ໄດ້ສ່ຳໃດ ຖ່າຍໄດ້ສ່ຳໃດນະທຸກຄົນນະ. ກະວິດີໂອນີ້ເຮົາມາຢູ່ທີ່ບ້ານປູນຕົງທຸກຄົນ ເປັນໝູ່ບ້ານນະ ໃກ້ກັບເທດສະບານເມືອງນອງເດີ. ກະມີທາງລາດຢາງຜ່າບ້ານທຸກຄົນ ເສັ້ນທາງລາດຢາງໂຕນີ້ກໍອອກໄປໃສ່ເມືອງຕະໂອ້ຍ ແຂວງສາລະວັນ. ເຮົາມາຢ້ຽມມາຢາມສາວເຮັດທຸກຄົນ ທີ່ວ່າເຮົາມາເປັນສະພານບຸນກັບບ່າວບຸນຕາ ເຮົາແກ່ສັງກະສີມາຕອນນັ້ນແຫຼະ. ແມ່ລາວຂອງກັບມາຈາກຫາໜໍ່ໄມ້ ໄປຂາຍໜໍ່ໄມ້ນະທຸກຄົນນະ. ເຮັດ ເອົາ ໄລ່ງູ ເອົາໄປໃສ່ງູນະ ເອົາໄປມັດໄວ້. ບໍ່ໄດ້ມີຄອກບໍ່? ບໍ່ໄດ້ເອົາເຂົ້າຄອກບໍ່? ເອີ ໄດ້ແລ້ວເນາະ ຍັງບໍ່ທັນເອົາເຂົ້າຄອກເຂົ້າແລງ. ງູຈັກໂຕ? ສອງໂຕ. ມີງູສອງໂຕເດີທຸກຄົນເດີ. ອັນນີ້ຄືເຮືອນສາວເຮັດເດີທຸກຄົນເດີ. ນີ້ ບັນຍາກາດລອບໆເຮືອນລາວທຸກຄົນ. ເຮືອນຂອງລາວນີ້ ອັນນັ້ນແຫຼະທຸກຄົນ ໂຕນັ້ນເປັນເຮືອນຫຼັງເກົ່າຂອງລາວເດີ ທີ່ເຮົາມາສະພານບຸນຕອນຊື້ສັງກະສີມາຕອນນັ້ນແຫຼະ. ຄືມັນຊິຫັກແລ້ວນະທຸກຄົນນະ ຕອນນີ້ກໍຫັກແລ້ວ ຢູ່ບໍ່ໄດ້ແລ້ວ ຄືລາວມາຢູ່ເຮືອນຫຼັງນີ້ເດນີ້ທຸກຄົນນີ້ເດ້. ກະເຮັດໃໝ່ ສ້າງໃໝ່ນະທຸກຄົນນະ. ນີ້ ຍັງບໍ່ທັນໄດ້ມີເຮືອນຄົວເດີທຸກຄົນເດີ. ຍັງບໍ່ມີເຮືອນຄົວ ຍັງມີແຕ່ຊານ ເຮືອນຄົວ ດັງໄຟຢູ່ຕາລ່າງ ທຸກຄົນ ດັງໄຟຢູ່ຕາລ່າງແມ່ນບໍ່? ສະບາຍດີສາວເຮັດ. ສະບາຍດີ. ຈ່ອຍລົງເນາະມື້ນີ້ເນາະ ມາດຽວນີ້ຈ່ອຍລົງແຕ່ເກົ່າ ຕຸ້ຍ ຕຸ້ຍຂຶ້ນ. ໄປເຮັດຫຍັງ? ໄປກິນຫຍັງມາ? ເຮັດວຽກ. ເຮັດວຽກ ເຮັດວຽກຫຼາຍຕຸ້ຍບໍ່? ໂອ້ ເຮົາກໍຈະເຮັດວຽກຈັ່ງບໍ່ຕຸ້ຍ. ມາແຕ່ໄຮ່ບໍ່? ສັກເຂົ້າໄຮ່ ຫຼືເສຍຫຍ້າໄຮ່? ສັກເຂົ້າໄຮ່. ສັກເຂົ້າໄຮ່ ແລ້ວເລີຍຫຼືຍັງ? ຍັງ. ຍັງບໍ່ແລ້ວ. ອັນນັ້ນມາແຕ່ໄຮ່ແຕ່ສວນ ໜ້າແດງເດ້. ຈັກມື້? ໜ້າຂາວ ໆ. ຈັກມື້ແລ້ວສັກເຂົ້າໄຮ່ນະ? ຫຼາຍມື້ແລ້ວ. ຫຼາຍມື້ແລ້ວ. ສະແດງວ່າປີນີ້ເຮັດໄຮ່ກວ້າງບໍ່? ບໍ່ໄດ້ກວ້າງນະ ເອົາໃຫ້ໝູ່. ເອີ ເອົາໃຫ້ງານໝູ່. ເອີ ສັກໄຮ່ເຈົ້າ ຫຼືໄປສັກໄຮ່ໝູ່ດຽວຕອນນີ້? ໄຮ່ເຮົາແລ້ວແລ້ວ ຍັງສົ່ງແຮງໝູ່. ໄປສົ່ງແຮງເຂົາ. ໂອ້ ຂອງບໍ່ມີເງິນຈ້າງ ອາໄສແຮງແລກປ່ຽນເອົາເນາະ. ຄັນຈ້າງນີ້ວັນໜຶ່ງເທົ່າໃດ? ວັນລະແສນ. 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 ແລ້ວເອື້ອຍເຈົ້າຄືບໍ່ໄດ້ຢູ່ກັບເຈົ້າ? ແລ້ວເອື້ອຍເຈົ້າເຮັດຫຍັງຕອນນັ້ນນະ? ເອົາລູກລາວ. ເອີ ເອື້ອຍເຈົ້າກໍເວົ້າລາວໄດ້ຢູ່ບໍ່? ເວົ້າໄດ້ຢູ່. ອໍ ເອື້ອຍເຈົ້າມີຜົວແລ້ວເນາະ? ຜົວປະກັນແລ້ວ. ຜົວປະ ປະແລ້ວ. ເອີ ປະແຕ່ດົນແລ້ວບໍ່? ປະແຕ່ດົນແລ້ວ. ຫຼັງຈາກປະກັນແລ້ວກໍຄືຜົວຂອງເອື້ອຍນ້ອງນີ້ ລາວເສຍຫຍັງແດ່? ລາວໄປເຮັດວຽກ. ອໍ ໄປເຮັດວຽກເຮັດງານ ແລ້ວປະລູກປະເມຍເລີຍ ຢູ່ເຮືອນຢູ່ຊານເລີຍ. ເອື້ອຍເຈົ້າຢູ່ນຳກັນບໍ່ໄດ້ ກັບມາບ້ານບັດນີ້. ມີໃໝ່ແລ້ວລືມຫຼັງ. ເອີ ເຈົ້າກໍເວລາເຈົ້າເອົາຜົວລະວັງ ຄັນໃຫ້ຜົວໄປຫາເງິນເຮັດວຽກ ຮັບຈ້າງທຳງານ ຜົວໄປແລ້ວໄດ້ເລີຍ ໄດ້ຜົວໃໝ່ເລີຍ. ມີຜູ້ບ່າວໃໝ່ແລ້ວບໍ່? ອ້າຍເຂີຍເຈົ້າລືມເອື້ອຍເຈົ້າກະ ບໍ່ຮູ້ຄືກັນເນາະ. ເອື້ອຍເຈົ້າເອົາຜົວຢູ່ບ້ານໃດເນາະ? ຢູ່ບ້ານປາແໜ. ບ້ານປາແໜ ທາງຊົນເຜົ່າຕາໂອ້ຍພຸ້ນ. ໂອ້ ຂຶ້ນໄປເມືອງຕາໂອ້ຍທຸກຄົນ. ຄ່າດອງແພງບໍ່ຕອນນັ້ນເອື້ອຍເຈົ້າເອົາຜົວນະ? ເທົ່າໃດ? 15. 15 ລ້ານ. ແຕ່ງເມືອເລີຍ ຄຳບໍ່ມີ? ບໍ່ມີ. ໂອ້ ອີ່ແມ່ເຈົ້າເຮັດຫຍັງນັ້ນນະ? ຮະ? ເກືອໝູ. ເກືອໝູ. ແລ້ວເຈົ້າເປັນຫຍັງຄືບໍ່ໄດ້ຊ່ອຍອີ່ແມ່ເກືອໝູ? ໄປຊ່ອຍອີ່ແມ່ເກືອໝູ. ຫາມາແຕ່ໄຮ່. ໂອ້ ເນາະ ຫາກະມາແຕ່ໄຮ່ແຕ່ສວນ. ໃສ່ເກີບກໍບໍ່ມີ ແຕ່ຕອນນັ້ນນະ ເກີບຂາດເລີຍບໍ່? ເຮົາມາຖ່າຍແລ້ວບໍ່ມີເກີບໃນຕອນນັ້ນໄດ໋. ຕັ້ງແຕ່ຊຸດກ່ອນເດີທຸກຄົນເດີ. ຍ່າງແບບນີ້ເລີຍເດີພີ່ນ້ອງ ມືຈົນດຳ ຕີນຈົນດຳພີ່ນ້ອງ ບໍ່ມີເກີບໃສ່ພີ່ນ້ອງ. ຕັ້ງແຕ່ຕອນນັ້ນເນາະ ເຮົາມາແລ້ວບໍ່ມີເກີບນະ. ເອີ ແມ່ນທຸກຄົນ. ເກີບຄູ່ດຽວໄດ້ປ່ຽນກັນໃສ່ກັບແມ່ໄດ໋. ແມ່ນ ຜູ້ໃດໃຈດີກໍຊື້ໃຫ້ນ້ອງເກີບເດີພີ່ນ້ອງເອີຍ. ນ້ອງເພິ່ນກໍປາຫາເງິນຫາຄຳບໍ່ເປັນ ຕອນນັ້ນໄປຮັບຈ້າງໄປກ່ຽວເຂົ້າຢູ່ພະລານໄຊ. ກໍຄືມື້ນີ້ກໍຄືໄດ້ພໍ້ນ້ອງມາທີ່ໄຮ່ທີ່ສວນ ນ້ອງດຳລົງຊີວິດ ໃຊ້ຊີວິດຕາມລຳພັງຢູ່ກັບອີ່ແມ່ທຸກຄົນ ແລ້ວກໍເອື້ອຍ. ສ່ວນອ້າຍເຈົ້າກໍບໍ່ໄດ້ຊ່ອຍເລີຍບໍ່? ມີແຕ່ໄປກໍໄປເລີຍ. ອ້າຍເຈົ້າໄດ້ເມຍແລ້ວບໍ່? ອ້າຍເຈົ້າຈັກຄົນເນາະ? ຄົນໂສດເຂົາບໍ່ເຮັດວຽກໄດ້ບໍ່? ສາມຄົນກໍບໍ່ໄດ້ຊ່ອຍວຽກຊ່ອຍງານ. ຄົນໂສດເຂົາບໍ່ເຮັດວຽກ ຖ້າເຂົາເອົາລູກເອົາເມຍນີ້ເຂົາເຮັດ ພາລູກພາເມຍເຂົາເຮັດ. ຫຼັງຈາກນ້ອງເອົາຜົວປະກໍຄື ອ້າຍເຈົ້າບໍ່ໄດ້ຊ່ອຍ ກໍມີແຕ່ແມ່ເນາະເຮັດເນາະ. ແລ້ວມື້ໃດເຈົ້າຊິເອົາຜົວນະ? ບໍ່ມີ. ບໍ່ມີບໍ່? ໃຫ້ມີຄົນມັກກັບເຈົ້າ ເຈົ້າຊິເອົາບໍ່ນ້ອງ? ເອົາ. ອໍ ເຈົ້າເອົາປະອີ່ແມ່ເລີຍ. ຄັນເວລາເຈົ້າເອົາຜົວນີ້ ບໍ່ມີໃຜມາຊ່ອຍວຽກຊ່ອຍງານເດ້. ກໍໃຫ້ຜົວມາຊ່ອຍເນາະ. ສົມມຸດວ່າຄັນມີຄົນມັກຮັກເຈົ້ານີ້ ເຈົ້າຊິເອົາເທົ່າໃດຄ່າດອງເຈົ້ານະ? ເອົາ ເຂີນແລ້ວໄດ໋ ຄັນຖາມເລື່ອງຄ່າດອງນີ້ທຸກຄົນ. ເທົ່າໃດກໍເອົາ. ເທົ່າໃດກໍເອົາບໍ? ຂ້ອຍລະຄິດວ່າເອື້ອຍເຈົ້າເອົາ 15 ເຈົ້າເອົາ 30. ໄອ້ແມ່ເພິ່ນກຳລັງເກືອໝູທຸກຄົນ. ໝູເຈົ້າຈັກໂຕເນາະ? ສາມໂຕ. ສາມໂຕ. ໂອ້ ໝູເຈົ້າບໍ່ກຳລັງຊົກມວຍນະ. ໝູຂອງນ້ອງສາມໂຕ. ເຮືອນນ້ອງມັນພັງແລ້ວ ມາຮອບນີ້ທຸກຄົນ. ຫາລືມເດີ. ມາຊຸດກ່ອນກໍຄືນ້ອງລ້ຽງຂີ້ເຂັບໄວ້ເດີພີ່ນ້ອງເອີຍ ຢູ່ໃນເຮືອນ. ປ້າ ຂີ້ເຂັບໂຕບັກໃຫຍ່ເລີຍ. ເຈົ້າໄປອາບຢູ່ໃສນ້ຳນະ? ມີນ້ຳລິນໃນໝູ່ບ້ານນີ້ເນາະ. ນ້ຳປະປາ. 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 ເຮັດຫຍັງແມ່? ເກືອໝູ. ໝູຈັກໂຕໝູເຈົ້າ? ຫ້າໂຕ. ຫ້າໂຕ. ຕອນນີ້ນີ້ຄືກາຍເປັນຄອກໝູເລີຍເດີທຸກຄົນເດີ ເຮືອນຫຼັງນີ້ເດີ. ຕອນນັ້ນນີ້ເຮົາມາສະພານບຸນກັບບ່າວບຸນຕານີ້ ສັງກະສີຄືເພິ່ນເອົາມາໃຊ້ເຮືອນຫຼັງໃຫຍ່ນີ້ທຸກຄົນ ແຕ່ວ່າຍັງບໍ່ມີເຮືອນຄົວເດີ. ອັນນີ້ຄືພໍໄດ້ເຮັດຄອກໝູເລີຍ ມັນປ້າມັນຫັກລົງນີ້ເລີຍໄດ໋. ພຸ້ນບ່ອນອາບນ້ຳຂອງລາວຄືຕົວນັ້ນ ເປັນນ້ຳປະປາເດີທຸກຄົນເດີ. ແນວໃດບ່າວບຸນຕາໄດ້ຜູ້ສາວອີກຕື່ມອີກແລ້ວຜູ້ໜຶ່ງເຈົ້ານະ ຄືໝານແທ້. ເອື້ອຍຜູ້ນີ້ນະ. ເອົາ ເອື້ອຍຄືບໍ່ໃຫຍ່ຊ່ຳນ້ອງ. ເອົາ ເອື້ອຍ ເອື້ອຍນະຊື່ແນວໃດເກາະ? ເພັດ. ສາວເພັດ. ເພັດ. ໝູ່ບ້ານເຈົ້າມີສອງຄົນສາວເພັດເນາະ. ແມ່ນ. ຜູ້ໜຶ່ງຢູ່ໃສເຮືອນລາວນະ? ຢູ່ພຸ້ນ. ຜູ້ຍິງຜູ້ຊາຍລູກເຈົ້ານີ້ນະ? ພໍ່ມັນໜີປະເລີຍຕິ? ແມ່ນ. ເອົາ ບອກຂ້ອຍເປັນພໍ່ມັນ. ບອກລູກເຈົ້າຮ້ອງພໍ່ແມ. ຢ່າເອົາບໍ່ຜູ້ບ່າວມາລ້ຽງຊ່ອຍນະ. ສາເຫດ ລາວບໍ່ເອົາແລ້ວ ລາວວ່າຊາດນີ້ບໍ່ເອົາອີກແລ້ວຜົວນະ ແມ່ນບໍ່? ບໍ່ເອົາບໍ່? ລາວເລີຍບໍ່ ຫຼືວ່າຈັ່ງໃດ? ນີ້ບໍ່ ຊິເອົາຢູ່ບໍ່ຜົວນະ? ບໍ່ເອົາ. ລາວບໍ່ສົນໃຈແລ້ວ ບ່າວບຸນຕາເອີຍ. ອີຫຍັງສາວ ລາວວ່າຂ້ອຍລາບແລ້ວ ຂ້ອຍບໍ່ເອົາແລ້ວຜົວນະ. ຈະວ່າເອື້ອຍເຈົ້າເວົ້າລາວໄດ້ ເປັນຫຍັງເອື້ອຍເຈົ້າຄືບໍ່ປາກບໍ່ເວົ້າເລີຍພາສາລາວນະ? ບໍ່ກ້າ. ບໍ່ກ້າບໍ? ຮັກແຕ່ບໍ່ກ້າບອກເນາະ. ແມ່ນ. ໂອ້ ຮັກແລ້ວຕ້ອງບອກເລີຍ. ມີຫຍັງຢູ່ທາງຫຼັງ ເຈົ້າຊອບຫຍັງນັ້ນນະ? ມີຫຍັງ? ມີຫຍັງອັນນີ້? ຄລີ. ຢ່າມັນຫຼຸດໃສ່ໃດ ຢ່າມັນຫຼຸດໃສ່ເຈົ້າໄດ້ ແມ່ນຫຍັງ? ເບິ່ງເດີ ຈັບເບິ່ງເດີ. ເຄລຍຣວນ ເບິ່ງ ເຄລຍຣວນ ແມ່ນຫຍັງເຄລຍຣວນ? ເຫັນແລ້ວບໍ່? ອີຫຍັງເຂົາເອີ້ນນະ ເຄລຍຣວນ. ເຈົ້າແມ່ນຫຍັງ? ນີ້ໆໆ ງິ້ວ. ງິ້ວ. ນີ້ເດ້ ນີ້ງິ້ວນີ້. ນຸ່ນໄດ໋ທຸກຄົນ ງິ້ວ. ເຮັດໝອນເຮັດສີນວນເນາະ. ເອົາໄວ້ເຮັດໝອນ. ບາດເຈົ້າເອົາຜົວແລ້ວກໍພໍໄດ້ໃຫ້ຜົວໝູນໝອນນຸ່ມໆເດ້ເນາະ. ເອົາເດີທຸກຄົນ. ຍັງຈັກມື້ຊິເອົາຜົວ? ບໍ່ມີໃຜມັກ. ບໍ່ມີໃຜມັກ. ຜູ້ບ່າວມາຫຼິ້ນແຕ່ລະຄືນ ເຈົ້າກໍບອກເຂົາໂລດວ່າຂ້ອຍມັກເຈົ້າ ຈັກໄດ້ຜົວແລ້ວຕອນນີ້. ມີຜູ້ບ່າວ. ມີຜູ້ບ່າວມາ ຕິດປ້າຍໃສ່ທາງນີ້ກໍຄົນທ່ຽວຢູ່ ປະກາດດ່ວນ ບ້ານນີ້ມີສາວໂສດ ຢາກໄດ້ຜົວຕອນນີ້. ມີເອື້ອຍເຈົ້າວ່າເຈົ້າມີຜູ້ບ່າວແລ້ວ? ບໍ່ມີ. ບໍ່ມີບໍ່? ຂາຍກັນບໍ່ ສົ່ງໃຫ້ນ້ອງ ຫຼືວ່າບໍ່ແມ່ນເອື້ອຍເຈົ້າມີຜູ້ບ່າວແລ້ວເນາະ ລາວບໍ່ປາກບໍ່ເວົ້າແນ່ ເຫັນບໍ່? ເອື້ອຍນະມີຜູ້ບ່າວແລ້ວ ບໍ່ປາກບໍ່ເວົ້າ. ແມ່ຫຍັງກໍເຂົາເອີ້ນເຈົ້ານະ? ແມ່ຕາ. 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 ເອົ້າ ຊື່ຂ້ອຍອີກແລ້ວບັດນີ້. ຂ້ອຍເປັນພໍ່ຕາ. ແມ່ຕາ. ເອົາ ຄືກັນກັບຊື່ບ່າວບຸນຕາເດີພີ່ນ້ອງ. ມາທາງບ້ານບ່າວບຸນຕານີ້ ເຂົາເອີ້ນຊື່ບ່າວບຸນຕາຄືຕາຢ່າງດຽວເດີທຸກຄົນ. ຫຼັງຈາກມາແຕ່ໄຮ່ແຕ່ສວນກໍບໍ່ໄດ້ຫາຢູ່ຫາກິນບໍ່? ບໍ່ ເມື່ອຍ. ເມື່ອຍເນາະ. ແຕ່ລະມື້ນ້ອງໄດ້ກິນອາຫານຫຍັງເວລາມາແຕ່ໄຮ່ແຕ່ສວນ? ກິນແຈ່ວ ບາງທີກໍບໍ່ໄດ້ກິນເຂົ້າເນາະ. ໂອ້ ອົດເລີຍ. ພາກັນໄປລ້ຽງຢູ່ໃສເຮີ້ຍ? ບໍ່ຈັກເຮົາ. ອົາ ທຸກຄົນ ເບິ່ງຊາວບ້ານພາກັນໄປລ້ຽງງົວເນາະ. ສະອອນງົວເຂົາມີແຕ່ໂຕຕຸ້ຍໆ. ອັນນີ້ຄືເຮົາຕໍ່ຈາກມື້ກ່ອນນະທຸກຄົນ ຕໍ່ຈາກມື້ວານ ເພາະເຮົາໄປຖ່າຍເຂົາເຮັດມື້ວານນີ້ ມັນບໍ່ຈົບວິດີໂອ. ຕອນນັ້ນເຮົາໄປຖ່າຍຢູ່ບ້ານປູນຕົງ ຍາມແລງໆ ມື້ວານທຸກຄົນ ຝົນຕົກກ່ອນ ຟ້າດັງ ເຮົາກໍເລີຍປິດຄລິບເມືອກ່ອນ. ອັນນີ້ຄືເຮົາມາຕໍ່ທຸກຄົນ ໃຫ້ມັນຈົບ ເພາະວ່າມັນໄດ້ແຕ່ 8-9 ນາທີນະຕອນນັ້ນນະ. ມື້ນີ້ເຮົາມາຕໍ່ຢູ່ບ້ານອາລ່ອງເດີທຸກຄົນເດີ. ບັນຍາກາດຍາມທ່ຽງ ເຮົາກໍວ່າຊິເດີນທາງໄປບ້ານຕະລິງ ບ້ານສະວຶ ມາກໍເລີຍເຫັນອີ່ແມ່ເພິ່ນກັບນ້ອງໆ ນີ້ທີ່ກຳລັງຂຸດຂຸມຈະປູກໝາກຫຸ່ງເດ້ ລາວວ່າປູກໝາກຫຸ່ງ ປູກໝາກລຳໄຍ. ມາປີໜ້ານີ້ໄດ້ກິນຕຳໝາກຫຸ່ງແລ້ວເນາະ. ພໍດີແຫຼະກັບລູກສາວຊິໄປຂາຍບັດງານດອງ ມີງານປະເພນີຢູ່ບ້ານ ຄືລູກສາວນີ້ຕ້ອງເອົາປິດໝາກຫຸ່ງນີ້ໄປຕຳຂາຍ. ນີ້ເດ້ ໂຕນີ້ຕົ້ນມະຍົມນີ້ກະ ໂຕນີ້ຕ້ອງໄດ້ເຮັດຮົ້ວຄືນແລ້ວເນາະນີ້ເນາະ. ຄັນບໍ່ເຮັດຮົ້ວນີ້ຖືວ່າໄປໝົດແລ້ວນີ້ນະ ງົວຊິກິນແລ້ວນີ້ ຍອດມະຍົມນີ້. ທຸກຄົນ ຂ້ອຍມັກບັນຍາກາດທາງຫຼັງບ້ານນີ້ເດີ ຄັກຂະໜາດ ບັນຍາກາດດີ. ແຕ່ວ່າຊາວບ້ານນີ້ ໂອ້ ໄປແລ້ວເດ້ ໄປໄຮ່ໄປສວນໝົດແລ້ວທຸກຄົນເດ້. ໜ້ອຍໄດ້ຊິເຫັນຊາວບ້ານຢູ່ໃນເຮືອນເດ້. ຍາມນີ້ນີ້ຄືຍາມສັກເຂົ້າໄຮ່ເລີຍທຸກຄົນ. ເຮົາມາຖາມຂ່າວຂອງສາວທີ່ວ່າມີໜຸ່ມໄທມາໝັ້ນມາໝາຍໄວ້ເດີທຸກຄົນເດີ. ຄືເຮືອນຫຼັງນີ້ແຫຼະທຸກຄົນ ຕໍ່ໜ້າເຮົານີ້ແຫຼະ ຄືມີໜຸ່ມໄທເອົາມາໃສ່ຂອງກາງໄວ້ແລ້ວ. ຄັນເປັນພາສາບຣູແທ້ນີ້ເອີ້ນວ່າໃສ່ຂອງກາງ. ເອົາເງິນມາຈຳໄວ້ນະທຸກຄົນນະ ມາມັດຈຳໄວ້ຢູ່ 10 ລ້ານເດີ. ເຮືອນຫຼັງນີ້ເດີທຸກຄົນເດີ ທີ່ວ່າມີຜູ້ສາວ ທີ່ວ່າໜຸ່ມໄທມາໝັ້ນມາໝາຍໄວ້ເດ້ ໂຕນີ້ໄດ໋. ເຮົາຊິສອບຖາມ ບໍ່ຮູ້ວ່ານ້ອງຊິຢູ່ເຮືອນຫຼືບໍ່ເດີທຸກຄົນເດີ. ບ້ານສວນ ບ້ານສວນ ບໍ່ໄດ້ໄປໃສເນາະ. ຊ່ຳນີ້ແລ້ວຢູ່ເຮືອນແລ້ວເນາະ. ຈັກປີແລ້ວເຈົ້ານະ? ອາຍຸເຈົ້າຈັກປີ? ໂອ້ຍ ຍັງຮອດລະ 70 ຍັງຮອດ 70 ແລ້ວ. ພໍດີໄດ້ຢູ່ແລ້ວ ຊ່ຳນີ້ແລ້ວ ລູກຫຼານແລ້ວເຮັດໄຮ່ເຮັດສວນເນາະ. ບໍ່ ເຂົາບໍ່ໃຫ້ໄປໃສ ເຂົາບໍ່ໃຫ້ໄປໃສເລີຍນະວ່າ. ມີແຕ່ລູກມີແຕ່ຫຼານແລ້ວເຮັດນີ້. ລູກແລະເຮັດ. ອັນນັ້ນນະລູກເຈົ້າບໍ່ ຫຼືຫຼານ? ໃຜກໍ ຊື່ໃດກໍ ພາບໍ່? ລູກ ລູກເຈົ້າ. ລາວໄປໃສດຽວນີ້ນະ? ຮະ? ລາວໄປໃສ? ລາວໄປນຳໄຮ່ ລາວໄປນຳໄຮ່. ລູກ ໄປແຕ່ເຊົ້າພຸ້ນ. ຕອນແລງໄດ້ມາເນາະ. ຕອນແລງພຸ້ນແລ້ວ ນຳໄຮ່ ເອົາແຮງກັນບໍ່? ສັກໄຮ່ຜູ້ອື່ນບໍ່ ຫຼືສັກໄຮ່ເຈົ້າຂອງມື້ນີ້? ໄຮ່ຜູ້ອື່ນ ໄຮ່ຜູ້ອື່ນ. ໄຮ່ເຈົ້າຂອງແລ້ວລະບໍ່ ຫຼືຍັງ? ຍັງ ຍັງ. ໄປຂໍແຮງໝູ່ກ່ອນ. ໄປເຮັດໄຮ່ຜູ້ອື່ນກ່ອນທຸກຄົນ. ມື້ອື່ນມື້ຮືແລ້ວ ໄດ້ຫຼາຍໆແລ້ວ ໄດ້ແຮງງານຫຼາຍແລ້ວ ຈັ່ງມາໄຮ່ເຈົ້າຂອງ. ອັນນີ້ຄືການແລກປ່ຽນແຮງງານແຖວເຂດຊົນນະບົດທຸກຄົນ. ເຮົາບໍ່ມີກຳລັງ ບໍ່ມີເງິນທີ່ວ່າຈະໄປຈ້າງໝູ່ເນາະ. ກໍເລີຍເອົາເຫື່ອເອົາແຮງໄປສູ້ເອົາ. ເອົາ ມື້ນີ້ເຮົາໄປຊ່ອຍເຂົາ ມື້ໜ້າເຂົາກໍມາຊ່ອຍເຮົາຄືນ. ຄັນບໍ່ເຮັດອັນນັ້ນຄືບໍ່ແລ້ວເນາະ. ຊິເຮັດເອງກະບໍ່ໄຫວຜູ້ດຽວ. ນັ້ນເຮືອນອ້າຍ ເຮືອນອ້າຍໂຕນັ້ນນະ. ຂ້ອຍນ້ອງ. ຜ່ານນັ້ນ ໂວ້ ລາວເອົາຜົວແລ້ວເນາະ ຜ່ານນະ. ຍັງ ໄທເກີຍ ໄທເຖົ້າເກີຍ. ຄືວ່າເຂົາມາຂໍແລ້ວແມ່ນບໍ່? ເຂົາໝັ້ນໄວ້ແລ້ວ. ຍັງ. ຮະ? ຖາມ ເຈົ້າອັນນີ້ໄດ້ເຈົ້າວ່າ ເຂົາມາໝັ້ນແລ້ວແມ່ນບໍ່? ຄົນໄທແມ່ນບໍ່? ບໍ່ ຊູໝັ້ນ ຄົນໄທ ຄົນໄທ. ມາໝັ້ນແລ້ວ. ໄປ ຈັກເຂົາມັກຈັກບໍ່ແຫຼະ ຫາກວ່າເຂົາຮັກ ຮັກແພງຊື່ໆແຫຼະ. ເອົາ ກໍເຮົາຮັກເຂົາຊິເອົາກັນເລີຍ. ລາວມາຮອດເຮືອນແລ້ວບໍ່ ຄົນໄທນະ? ລາວມາຮອດເຮືອນນີ້? ຮອດ ລາວມາຮອດພີ້. ລາວມາກັບໃຜ? ມາ ຈັກລະ ຂ້ອຍກໍບໍ່ຮູ້ຄືກັນ ເຫັນແຕ່ຜູ້ດຽວ. ສະແດງວ່າລາວມາຜູ້ດຽວ. ໄປຮອດ ມາຮອດອັນນັ້ນ ເມືອງນີ້ ເຂົາບໍ່ຮອດໄດ້ ອັນນັ້ນ ຊົ່ວໂມງໜຶ່ງລາວຢູ່ນະ ລາວເມືອເລີຍ. ພໍດີລູກຂ້ອຍນີ້ກັບລູກຊາຍຂ້ອຍກັບ ໄປສົ່ງລາວຮອດສະຫວັນພຸ້ນ. ລະເມືອເລີຍ ລະມາ ພັກເມືອງນັ້ນ. ລະມາຢູ່ບໍ່ຮອດຊົ່ວໂມງໜຶ່ງເດ້. ລູກເຈົ້າໄປສົ່ງຮອດສະຫວັນອີກ ໄປສົ່ງໄອ້ນ້ອງ. ໄປກັບເອື້ອຍລາວຫັ້ນ ໄປສົ່ງລາວຫັ້ນ. ຈັກເທື່ອແລ້ວລະມານີ້? ໂອ້ຍ ມາຢູ່ນີ້ຮອດນີ້ຈັກເທື່ອແລ້ວ? ເທື່ອດຽວ ເທື່ອດຽວ. ມາບໍ່ດົນເນາະ ມາຄາວດຽວ. ເຂົາໝັ້ນແລ້ວແມ່ນບໍ່? ຄືວ່າເຂົາເວົ້າລາວເອົາເງິນມາໝັ້ນ 10 ລ້ານແມ່ນບໍ່? ບໍ່ ເງິນນະລາວໃຫ້ຢູ່. ໄດ້ ຖ້າເຈົ້າເວົ້າຫັ້ນໄດ້ 10 ລ້ານເນາະ. 10 ລ້ານ. ລາວວ່າລາວຊິມາອີກບໍ່ ຫຼືບໍ່ໄດ້ມາ? ຈັກລະ ຂ້ອຍກໍບໍ່ຮູ້. ໂອ້ ເຈົ້າບໍ່ຮູ້ລາຍລະອຽດປານໃດເນາະ. ເອົາ ຄັນລາຍລະອຽດລະຄືລູກສາວເຈົ້າ. ຄິດວ່າເຈົ້າຜູ້ເປັນພໍ່ລະຮູ້ລາຍລະອຽດ. ບໍ່ຮູ້. ເອີຍ ຂ້ອຍບໍ່ຮູ້. ເຂົາບໍ່ໃຫ້ໄປໃສ ຂ້ອຍເປັນຄົນບ້າແຫຼະ. ບໍ່ໄດ້ບ້າແຫຼະ ເຝົ້າເຮືອນ. ເຝົ້າເຮືອນນະ ຂ້ອຍນີ້ສອງສາມສີ່ເທື່ອແລ້ວ ຂ້ອຍນີ້ສະຫຼຸບ. ສະຫຼຸບ. ສະຫຼຸບ. ເຮົາລະງົງ ເຮົາຄິດວ່າເຮັດບົດສະຫຼຸບໄປທາງໃດ. ສະຫຼຸບ ຂ້ອຍວ່າບໍ່ໄດ້ຮູ້ຫຍັງດອກ. ເຂົາເອີ້ນວ່າບັດ ເຮົາເອີ້ນວ່າບັດ ຖືກຫຍັງ? ບໍ່ໄດ້ຖືກຫຍັງ. ໂອ້ ເຮົາກໍວ່າຈະມາຖາມຂ່າວໆ ທຸກຄົນທີ່ວ່າໜຸ່ມໄທມາ ມາຈັບມາຈອງໄວ້ ມາໝັ້ນມາໝາຍໄວ້ ກໍແຕ່ວ່າຖາມພໍ່ເພິ່ນວ່າຍັງບໍ່ມີລາຍລະອຽດ. ເຮົາບໍ່ພົບຜູ້ສາວທຸກຄົນ ລາວກໍໄປໄຮ່ໄປສວນເດີມື້ນີ້ເດີ. ຖ້າວ່າລາວກັບຈາກໄຮ່ຈາກສວນ ມື້ໜ້າເຮົາຈະມາເກັບລາຍລະອຽດກວ່ານີ້ເນາະ. ຂ້ອຍຍັງບໍ່ຮູ້ ຍັງບໍ່ຮູ້. ເຈົ້າຍັງບໍ່ຮູ້ເນາະ. ຂ້ອຍກໍບໍ່ຮູ້. ຫາກແຕ່ວ່າເງິນນະໄດ້ແທ້. ເງິນນະໄດ້ແທ້ຫວາ? ເອົາໆ.